ທ່ານຜູ້ຊົມ ຄືຢ່າງໝໍ້ໜຶ່ງນີ້ເປັນ ຂ້າພະເຈົ້າໄດ້ທົດລອງໂດຍໃຊ້ສະໝຸນໄພ ຕາມຕຳລາເພິ່ນບອກວ່າກັດນິ້ວເນາະ ທັງໝົດຢູ່ ມີເກົ້າຊະນິດເນາະ ຕົ້ມປະສົມກັນ. ແຕ່ມາເບິ່ງມື້ນີ້ເປັນມື້ທີສາມແລ້ວພວກທ່ານເນາະ ມາເບິ່ງມື້ນີ້ເປັນມື້ທີສາມແລ້ວ ແຕ່ວ່າຄາບຫີນປູນທີ່ຄ້າງຢູ່ໃນໝໍ້ ໝໍ້ໜຶ່ງທີ່ວ່າໃສ່ມາໄດ້ປະມານ 3 ປີເນາະ ກະຍັງບໍ່ອອກພວກທ່ານເນາະ ຖືວ່າຍັງມີ ຕາມເຄ່ຍເບິ່ງນີ້ເນາະ ກະຮູ້ສຶກວ່າຍັງບໍ່ອອກເນາະ ຍັງແຂງ ຍັງແຂງຢູ່ ຖືວ່າຮູ້ສຶກວ່າສີເປື່ອຍໆໜ້ອຍໜຶ່ງພວກທ່ານເນາະ ຮູ້ສຶກວ່າສີເປື່ອຍໆໜ້ອຍໜຶ່ງເນາະ ແຕ່ບໍ່ອອກເນາະ ຮູ້ສຶກວ່າຕາມທີ່ເອົາມືແກະໆເບິ່ງນີ້ເນາະ ຮູ້ສຶກວ່າເປື່ອຍໆໜ້ອຍໜຶ່ງພວກທ່ານເນາະ ຮູ້ສຶກວ່າສີເປື່ອຍໆ ແຕ່ວ່າມັນຈະບໍ່ກັດອອກເລີຍເນາະ ຮູ້ສຶກວ່າສີເປື່ອຍໆໜ້ອຍໜຶ່ງ ອັນນີ້ຮູ້ສຶກວ່າສີເປື່ອຍໆໜ້ອຍໜຶ່ງ ແຕ່ມັນຈະບໍ່ກັດອອກເນາະ ຮູ້ສຶກວ່າເປື່ອຍ ເປື່ອຍໜ້ອຍໜຶ່ງພວກທ່ານເນາະ ຮູ້ສຶກວ່າສີເປື່ອຍໆໜ້ອຍໜຶ່ງ ຄືວ່າມັນບໍ່ກັດອອກເລີຍເນາະ ຮູ້ສຶກວ່າສີເປື່ອຍໆໜ້ອຍໜຶ່ງ ແຕ່ມັນຈະບໍ່ກັດອອກເລີຍເນາະ ເນາະ. ອັນນີ້ເປັນນ້ຳທັງໝົດປະມານ 8-9 ລິດທີ່ຂ້າພະເຈົ້າໄດ້ຂ້ຽວໄປເນາະ ແຕ່ວ່າຮູ້ສຶກວ່າຄາບຫີນປູນທີ່ກ້າມຢູ່ໃນນີ້ ຮູ້ສຶກວ່າຊິເປື່ອຍໆໜ້ອຍໜຶ່ງຊື່ໆເນາະ ແຕ່ວ່າມັນຈະບໍ່ອອກເນາະ. ເນາະ ອັນນີ້ເປັນນ້ຳໝາກຜົນລະໄມ້ ຜົນລະໄມ້ລວມເນາະ ທີ່ວ່າບາງຊະນິດກະໃຊ້ປີໜຶ່ງປີປາຍເນາະ ບາງຊະນິດກະ 8-9 ເດືອນ ທີ່ເອົາມາປະສົມກັນເນາະ ທີ່ມີໝາກໄມ້ຫຼາຍໆຊະນິດຢູ່ໃນນີ້ເນາະ ວ່າຖ້າຟັງຜົນວ່າ ທ່ານຜູ້ຊົມທີ່ເຄົາລົບ ອັນນີ້ຂ້າພະເຈົ້າໄດ້ທຳການທົດລອງ ຫຼັງຈາກທີ່ວ່າເອົາຕົ້ມສະໝຸນໄພແປດເກົ້າຊະນິດເນາະ ເອົາເຂົ້າກັນ ຂ້ຽວຈັກ 7-8 ລິດ ເອົາໄດ້ລິດໜຶ່ງເອົາມາຖອກໃສ່ນ້ຳໝໍ້ໜຶ່ງໄດ້ສາມມື້ ແຕ່ວ່າຫີນປູນເນາະ ຄາບຫີນປູນທີ່ວ່າຢູ່ໃນໝໍ້ໜຶ່ງຫັ້ນເນາະ ກໍຍັງຄືເກົ່າ ຍັງບໍ່ສະຫຼາຍ. ແຕ່ມື້ວານນີ້ເນາະ ຂ້າພະເຈົ້າກໍໄດ້ນຳເອົາອັນນ້ຳໝັກເນາະ ຊຶ່ງມີໝາກໄມ້ລວມກັນປະມານ 19 ຊະນິດນີ້ແຫຼະ ເອົາມາແຊ່ໃສ່ ປາກົດວ່າເວລາຖອກໃສ່ທຳອິດເນາະ ຖືວ່ານ້ຳໝັກຖອກໃສ່ ທີ່ວ່າຫີນປູນຄ້າງໝໍ້ໜຶ່ງ ມັນກໍຟົດຂຶ້ນເລີຍພວກທ່ານເນາະ. ແຕ່ມາເບິ່ງປັດຈຸບັນນີ້ ກໍຄືພວກທ່ານສັງເກດເຫັນເນາະ ຢູ່ໃນໝໍ້ນີ້ ແລະ ຄາບຫີນປູນມັນຈະຫາຍ ເຫັນບໍ່? ແລະ ອັນຈະສັງເກດເຫັນທີ່ວ່າຂອບຂອງໝໍ້ທີ່ວ່າເປັນດຳໆເນາະ ໃນນັ້ນຖືວ່ານ້ຳໝັກມັນໄດ້ກັດຫີນປູນອອກໝົດແລ້ວພວກທ່ານເນາະ. ສັງເກດເຫັນບໍ່ເນາະ? ທ່ານສັງເກດເຫັນບໍ່ເນາະ? ແຕ່ດຽວນີ້ຫີນປູນ ໃຫ້ນ້ຳໝັກໄດ້ກັດຫີນປູນ ຖືວ່າອອກຈາກໝໍ້ໜຶ່ງນີ້ ເພາະໝໍ້ໜຶ່ງ ໝໍ້ນີ້ໃຊ້ໄດ້ໄປປະມານ 3-4 ປີເນາະ ເຊິ່ງຫີນປູນກ້າມຫຼາຍທີ່ສຸດແລ້ວ. ແຕ່ວ່າປັດຈຸບັນນີ້ຫັ້ນ ຖືວ່າຫີນປູນທີ່ມັນຖືກນ້ຳໝັກກັດອອກແລ້ວເນາະ ພວກທ່ານເນາະ. ຖືວ່າຫີນປູນຕົວນີ້ເຮົາພະຍາຍາມລ້າງແນວໃດມັນກໍບໍ່ອອກເນາະ ແລະ ໃສ່ອັນອີ່ສັງທຸກໍບໍ່ອອກ ຄືວ່າແຫຼະ ນັບມື້ເຮົານັບຕົ້ມມັນນັບແຂງຂຶ້ນເນາະ ແຕ່ວ່າເອົາມາເທນ້ຳໝັກໃສ່ ຖືວ່າຫີນປູນດັ່ງກ່າວກໍຈະລະລາຍໄປເນາະ ເນາະ. ທ່ານຈະເຫັນຂອບດຳໆນັ້ນ ຂອບດຳໆແມ່ນອັນນ້ຳໝັກກັດມັນເນາະ ກັດຫີນປູນອອກພວກທ່ານເນາະ. ອັນນີ້ສະແດງວ່າໝາກໄຂ່ຫຼັງທີ່ວ່າ ນິ້ວທີ່ວ່າຢູ່ໃນໝາກໄຂ່ຫຼັງຂອງເຮົາເນາະ ເຊິ່ງປະກອບຂຶ້ນໂດຍຈາກທາດຫີນປູນ ແລະ ທາດການຊຽມຕ່າງໆເນາະ ຖືວ່າຖ້າເຮົາກິນນ້ຳໝັກນີ້ໄປເນາະ ມັນກໍສາມາດລະລາຍນິ້ວ ຫຼື ທາດຫີນປູນຢູ່ໃນອັນຕາມຮ່າງກາຍຂອງເຮົາ ໃນ ເສັ້ນທາງເດີນປັດສະວະຕ່າງໆເນາະ ພວກທ່ານເນາະ. ອັນນີ້ກໍເປັນສິ່ງໜຶ່ງທີ່ວ່າຂ້າພະເຈົ້າໄດ້ທົດລອງເນາະ ຄືຜ່ານມາໄດ້ທົດລອງໃສ່ດ້ວຍໄຂ່ເນາະ ແຊ່ໄຂ່ 3 ມື້ ກໍຮອດ 3 ມື້ກໍເປືອກມັນກໍຈະເປື່ອຍເນາະ ຫຼືວ່າມັນຍ້ອຍລົງພື້ນເຮືອນເນາະ ທຽບວ່າໃນ ບໍ່ໄດ້ປູກະເບື້ອງກັບພື້ນເຮືອນ ເກືອເບຕົງລົງກໍເປື່ອຍເນາະ. ອັນນີ້ສະແດງວ່ານ້ຳໝັກນີ້ມີສັບພະຄຸນ ສາມາດຍ່ອຍຍຸງມາດໄຂ່ຫຼັງໄດ້ເນາະ ພວກທ່ານເນາະ ຄືພວກທ່ານເຫັນຢູ່ແລ້ວນີ້ເນາະ. ເນາະ ຫີນປູນບໍ່ມີແລ້ວພວກທ່ານນີ້ນະ ດຽວນີ້ເຫັນແຕ່ໝໍ້ດຳໆ ເມື່ອວານນີ້ຫັ້ນມັນ